ໄປເບິ່ງຕໍ່ທີ່ກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ດຳເນີນແຕ່ວັນທີ 19 ຫາ 23 ພຶດສະພາ 2025 ທີ່ສຳນັກງານສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ແລະ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ເງິນຕາໃນ 6 ເດືອນຕົ້ນປີ 2025. ຕີລາຄາຜົນການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງ, ນະຄອນ, ບັນດາຮາກຖານພັກອ້ອມຂ້າງສູນກາງ ແລະ ທ້ອງຖິ່ນ. ພິເສດໄດ້ປຶກສາຫາລື ແລະ ມີຄວາມເຫັນຊີ້ນຳຕໍ່ບັນດາຮ່າງເອກະສານທີ່ຈະນຳລາຍງານຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບ, ອັນໄດ້ສ່ອງແສງໃຫ້ເຫັນເຖິງຄວາມຮັບຜິດຊອບຂອງຄະນະບໍລິຫານງານສູນກາງພັກ, ສະແດງເຖິງຄວາມມີຊີວິດຊີວາຂອງການເສີມຂະຫຍາຍປະຊາທິປະໄຕ, ສະຕິປັນຍາຮ່ວມໝູ່ຢູ່ພາຍໃນພັກ, ໃນການບູລະນະແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກເຮົາ ໄດ້ຖືກຕ້ອງແທດເໝາະສອດຄ່ອງຮັດກຸມ ແລະ ສົມບູນຂຶ້ນຢ່າງຕໍ່ເນື່ອງ. ລັດຖະບານ ແລະ ອົງການປົກຄອງທ້ອງຖິ່ນຂັ້ນຕ່າງໆ ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຍູ້ຂະບວນການດ້ານຕ່າງໆ, ເຮັດໃຫ້ປະເທດເຮົາສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ສາມາດຜ່ານຜ່າ ແລະ ແກ້ໄຂບັນຫາເຄັ່ງຮ້ອນໄດ້ໂດຍພື້ນຖານ. ການພັດທະນາເສດຖະກິດສັງຄົມຮັກສາໄດ້ຈັງຫວະການຂະຫຍາຍຕົວຢ່າງຕໍ່ເນື່ອງ, ການຜະລິດສິນຄ້າ, ການຈັດເກັບ ແລະ ຄຸ້ມຄອງງົບປະມານ ປະຕິບັດໄດ້ຕາມຄາດໝາຍ, ເຊິ່ງໃນໄຕມາດທີ 1 ປີ 2025 ເສດຖະກິດຂະຫຍາຍຕົວໃນລະດັບ 4.5%. ການດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ນະຄອນ ແລະ ຮາກຖານພັກ ມາຮອດປັດຈຸບັນສຳເລັດ 143 ອົງຄະນະພັກ ເທົ່າກັບ 96.62% ແລະ ຈະສຳເລັດທັງໝົດພາຍໃນເດືອນມິຖຸນາປີ 2025 ເປັນພື້ນຖານ ແລະ ບົດຮຽນໃຫ້ແກ່ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຢູ່ຂັ້ນແຂວງ ແລະ ກະຊວງ, ອົງການ ໃຫ້ໄດ້ຮັບຜົນດີ, ຍູ້ແຮງຂະບວນການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ການສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ, ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນຂະບວນຟົດຟື້ນ. ຄະນະບໍລິຫານງານສູນກາງພັກສະແດງຄວາມເປັນຫ່ວງເປັນໃຍຕໍ່ສະພາບຄວາມເຄັ່ງຮ້ອນ, ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະບັນຫາເງິນເຟີ້, ການເໜັງຕີງຂອງອັດຕາແລກປ່ຽນ, ຄ່າຄອງຊີບ, ລາຄາສິນຄ້າ, ບັນຫາຫຍໍ້ທໍ້ໃນສັງຄົມ ແລະ ອື່ນໆ ທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ໂດຍສະເໜີໃຫ້ລັດຖະບານ, ອົງການປົກຄອງແຕ່ລະຂັ້ນຕ້ອງສືບຕໍ່ສຸມໃສ່ແກ້ໄຂໃຫ້ຕົກໄປເປັນກ້າວໆ. ໂອກາດນີ້ ສະຫາຍເລຂາທິການໃຫຍ່ ປະທານປະເທດ ໄດ້ມີຄຳເຫັນເນັ້ນໜັກບັນດາວຽກງານຈຸດສຸມຈຳນວນໜຶ່ງຄື ເອົາໃຈໃສ່ການຫັນລົງຮາກຖານ, ຫັນລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານ, ຕາມແຜນພັດທະນາຂອງເມືອງ ແລະ ຂອງຕາແສງ ທີ່ເຮົາຈະກໍ່ຕັ້ງຂຶ້ນນີ້ ເພື່ອແກ້ໄຂຂໍ້ຫຍຸ້ງຍາກຂອງປະຊາຊົນ. ຄະນະພັກທຸກຂັ້ນຕ້ອງເອົາວຽກງານນີ້ເປັນຄວາມຮັບຜິດຊອບໂດຍກົງຂອງຕົນ, ສຸມໃສ່ເຂດພູດອຍຫ່າງໄກສອກຫຼີກ ແລະ ຈຸດຫຼໍ່ແຫຼມຕ່າງໆ, ພະຍາຍາມຈັດສັນງົບປະມານ ເພື່ອສ້າງ ແລະ ປັບປຸງໂຄງລ່າງພື້ນຖານ ຈຳນວນໜຶ່ງເປ່ເພ ໄປຫາກັນບໍ່ໄດ້. ປັບປຸງສອງກຳລັງຂອງພວກເຮົາ, ປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງໜັກແໜ້ນກວ່າເກົ່າ, ເຊິ່ງເປັນວຽກທີ່ຕ້ອງໄດ້ເຮັດເປັນປະຈຳຢູ່ແລ້ວ, ແຕ່ໄລຍະນີ້ໃຫ້ເອົາໃຈໃສ່ ຕັດສິນໃຈສູງກວ່າເກົ່າ. ໄດ້ສືບຕໍ່ຊີ້ນຳການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ, ຕິດພັນກັບບັນຫາປາກົດການຫຍໍ້ທໍ້ໃນສັງຄົມໃຫ້ໄວ, ແກ້ໄຂທ່ວງທັນສະພາບການ, ໂດຍສະເພາະແກ້ໄຂບັນຫາການປາກທ້ອງຂອງປະຊາຊົນນັ້ນແຫຼະ, ຂອງພະນັກງານເຮົານີ້ແຫຼະ. ການຂະຫຍາຍກຳລັງການຜະລິດ, ມອບໃຫ້ລັດຖະບານເອົາໃຈໃສ່ຊີ້ນຳການວາງມາດຕະການຕ້ານແລ້ງຕ້ານຖ້ວມ, ການລະບາດຂອງພະຍາດ ໂຄ ກໍຄືການຮັບມືຂອງໄພພິບັດຕ່າງໆ ລວມເຖິງບັນຫາອັກຄີໄພ, ບັນຫານ້ຳຖ້ວມ, ບັນຫາຫຍັງທີ່ຈະເກີດຂຶ້ນໃນອະນາຄົດນີ້ ພວກເຮົາກໍກະຕວງໄດ້ຍາກ, ແຕ່ວ່າກໍສາມາດມີແຜນປ້ອງກັນເອົາໄວ້. ສະເໜີໃຫ້ສືບຕໍ່ຊີ້ນຳການປັບປຸງກົງຈັກການຈັດຕັ້ງຂອງບັນດາກະຊວງ, ອົງການ ແລະ ຂະແໜງການສາຍຕັ້ງຢູ່ທ້ອງຖິ່ນນັ້ນແຫຼະ ໃຫ້ຖືກຕາມທິດຊີ້ນຳ, ມີຜົນສຳເລັດໄປຕາມຕາຕະລາງເວລາທີ່ໄດ້ກຳນົດໄວ້ຫັ້ນ. ເຮົາຕ້ອງໄດ້ສືບຕໍ່ຊຸກຍູ້ຂະບວນການ ເພື່ອກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນຂະບວນກວ້າງຂວາງ. ອະນຸກຳມະການຕ່າງໆ ຕ້ອງເປັນເຈົ້າການເຄື່ອນໄຫວຕາມແຜນເຮັດວຽກຂອງຕົນ, ໃຫ້ສືບຕໍ່ນຳເອົາບັນດາເອກະສານຂອງກອງປະຊຸມໃຫຍ່ໄປສຳມະນາຄົ້ນຄວ້າບັນຫາທີ່ຍັງບໍ່ທັນແຈ້ງ, ການປະກອບຄຳຄິດຄຳເຫັນຂອງກອງປະຊຸມສູນກາງຂອງພວກເຮົາເທື່ອນີ້ ກໍມີຫຼາຍອັນທີ່ບັນດາສະຫາຍສູນກາງໄດ້ສະເໜີໃຫ້ໄປປັບປຸງຄົ້ນຄວ້າ. ພວກເຮົາຈະໄດ້ຊີ້ນຳການກຽມດຳເນີນຊີວິດການເມືອງທ້າຍສະໄໝຂອງຄະນະບໍລິຫານງານພັກ, ກະຊວງ, ອົງການ, ນະຄອນຫຼວງ, ແຂວງ ແລະ ຄະນະບໍລິຫານງານສູນກາງສະໄໝທີ 11 ຕິດພັນກັບການກຽມບຸກຄະລາກອນເຂົ້າໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕາມຫຼັກການ, ຂັ້ນຕອນ ແລະ ລະບຽບການຢ່າງຮັດກຸມເຂັ້ມງວດ. ສະຫາຍເລຂາທິການໃຫຍ່ປະທານປະເທດ ຍັງໄດ້ສະແດງຄວາມເຊື່ອໝັ້ນ ແລະ ຮຽກຮ້ອງໃຫ້ສະຫາຍການນຳແຕ່ລະຂັ້ນ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບການເມືອງຂອງຕົນ, ເຊີດຊູຄວາມເປັນເຈົ້າການ ແລະ ຄວາມເປັນແບບຢ່າງນຳໜ້າໃຫ້ສູງຂຶ້ນ, ເພື່ອສືບຕໍ່ນຳພາຊີ້ນຳທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວ, ສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກເຮົາວາງອອກ ໃຫ້ໄດ້ຮັບຜົນສຳເລັດອັນຈົບງາມ.